ວິດຕົວນັ້ນແລ້ວດຽວນີ້ ຮະ ໃຫ້ວິດຕົວນີ້ເນາະ. ແມ່ນໆ ນີ້ນະ ໃສ່ຫຼັກນັ້ນໂລດນະ ໃສ່ຕໍ່ນະ. ນີ້ຊິຕໍ່ເນາະ ບໍ່ ແມ່ນ ຈາກນີ້ໃສ່ຕໍ່ ໃຫ້ໃໝ່ແຫຼະ ຊິຈ້າງທາໃໝ່ ບໍ່ໄດ້ໃຫ້ທາລ້າໆຫຼອກ. ເອົາ ຈັກໜ້ອຍເວົ້າວຽງຄືຊິຫຼາຍເລື່ອງແທ້ ຊິທາເລື້ອຍທາເລິງແທ້ ກັບສີນີ້ຊິວ່າບໍ່ແມ່ນ. ອັນນີ້ມັນໃສ່ເດັກທີ່ເຮົາຊື້ມານີ້ແຫຼະ. ແມ່ນ ບໍ່ ຄືວ່າຊ່ຳເຮົາຊິນັ້ນ ເທນີ້ຢາກສາມມື້ກໍຢ່ານະ. ສາມມື້ກໍຢ່າ ໃຫ້ຢູ່ໃນໂຕນີ້ ເພາະວ່າຖ້າເຮົາຊິເຮັດລວບລຽບໄປຫຼາຍກໍມັນບໍ່ຄັກ ແມ່ນບໍ່? ເອົາແບບນີ້ເນາະ. ດັດສະເໝີເລີຍເນາະ. ແມ່ນໆ ລົງໄປພຸ້ນ. ເຮັດແບບມາຮອດໂຕນີ້ແຫຼະ ແບບໃຫ້ມັນລົງຊິໂລ ຄຳເປັນນີ້ ຢ່າພຸ້ນ ຢ່າພີ້ ມັນໄດ້. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ວ່າຈະເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍອີກເນາະ V2 ອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍມາທາງບ້ານທາງເຮືອນຂອງນ້ອງດາວພີ່ນ້ອງເອີຍເນາະ ຫຼັງຈາກຜູ້ຊ່ວຍກັບຊ່າງພຸດເພິ່ນກັບເຂົ້າມາເຮັດວຽກເຮັດງານຕໍ່ເນາະ ພຽງເນາະ. ບ່າວວຽງຊິຖ່າຍຄລິບ ຫຼືວ່າອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນອີກເທື່ອໜຶ່ງພີ່ນ້ອງເນາະ. ຈັ່ງໃດກໍມາເບິ່ງມາຊົມນຳກັນ FC ເບິດສູ່ຄູ່ສູ່ຄົນເນາະ ທັງຝັ່ງລາວຝັ່ງໄທທີ່ເຂົ້າມາໃນການຮັບຊົມເນາະ ພີ່ນ້ອງ ຄລິບຊ່ອງຢູທູບຂອງບ່າວວຽງ. ຈັ່ງໃດກໍຂໍຂອບມຸກຂອບໃຈຫຼາຍໆ ພີ່ນ້ອງເນາະ. ຄືວ່າຕອນນີ້ເນາະພີ່ນ້ອງ ເຂົ້າມາອັບເດດ ກະແຈ້ງໃຫ້ FC ຮູ້ເລີຍເນາະພີ່ນ້ອງ ເພາະວ່ານ້ອງດາວເພິ່ນບໍ່ຢູ່ເນາະພີ່ນ້ອງເນາະ ກໍມີແຕ່ທາງຜູ້ຊ່ວຍກັບຊ່າງພຸດເດີພີ່ນ້ອງ. ດຽວບ່າວວຽງຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວເຮົາກໍຊິບອກງານເພິ່ນໃຫ້ເພິ່ນເຮັດເນາະພີ່ນ້ອງເນາະ. ຈັ່ງໃດກໍມາເບິ່ງມາຊົມກັນພີ່ນ້ອງເອີຍ ໄປເບິ່ງໄປຊົມກັນເດີພີ່ນ້ອງເອີຍ ໄປ. ຈັ່ງໃດກໍເນາະພີ່ນ້ອງ ເນາະພີ່ນ້ອງເນາະ ກໍຄືວ່າ ສ່ວນເລື່ອງສີເນາະພີ່ນ້ອງເນາະ ປະຕູ ສີບານປະຕູ ຢ້ານ FC ເພິ່ນວ່າເນາະພີ່ນ້ອງ ຢ້ານວ່າບ່າວວຽງຄືບໍ່ເບິ່ງເດ້ ຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງເນາະ. ກະອັນນີ້ກະ ມັນກະເປັນອັນ ຈັກຊິວ່າແນວໃດເນາະພີ່ນ້ອງເນາະ ທາງຮ້ານເພິ່ນກະຊື້ມາຂາຍຕໍ່ ເຮົາກະຊື້ຕໍ່ເພິ່ນມາອີກເທື່ອໜຶ່ງພີ່ນ້ອງ. ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຈະຊື້ໃຫ້ໃໝ່ຢູ່ພີ່ນ້ອງເນາະ ກໍບໍ່ວ່າກັນ. ແຕ່ມີແຕ່ວ່າເຮົາຊິໃຫ້ທາງອັນຊ່າງພຸດເນາະ ທາງຜູ້ຊ່ວຍ ເທໃນຈຸດນີ້ ເທໃນຈຸດລາດກັນເປື້ອນນີ້ພີ່ນ້ອງເນາະ ໃຫ້ ເວົ້າງ່າຍໆວ່າ ໃຫ້ມັນວິດຊາຍຄາຊະເນາະພີ່ນ້ອງເນາະ ໃຫ້ມັນວິດຊາຍຄາ ໜ້າຊິປະມານນີ້ແຫຼະ ເວົ້າງ່າຍໆ ທາງນີ້ ໃຫ້ມັນວິດຊາຍຄາຕົກລົງມາທາງຫຼັງນີ້ເນາະພີ່ນ້ອງເນາະ. ແລ້ວລອບໆຂ້າງລົງໄປຊີ້ນີ້ ຊິເອົາອອກປະມານແມັດໜຶ່ງເນາະພີ່ນ້ອງເນາະ ລົງໄປຊີ້ ທາງພີ້ຊິເອົາໃຫ້ມັນວິດຊາຍຄາໂຕນີ້ ຖ້າຝົນຕົກສາດລົງມາໃຫ້ມັນຖືກປູນເລີຍນະ. ຈັ່ງໃດເຮົາກໍຈັ່ງຊິນັ້ນອີກເທື່ອໜຶ່ງ ນ້ອງເອີຍ ຈັ່ງໃດເນາະ ດຽວເຮົາຊິໄປບອກເພິ່ນກ່ອນພີ່ນ້ອງເນາະ ຖ້າເພິ່ນເຮັດໂຕທີ່ນັ້ນແລ້ວ. ໃນສ່ວນເລື່ອງຫ້ອງນ້ຳ ໃຫ້ນ້ອງດາວເພິ່ນແກ້ໄຂເອງໃນເຮືອນເພິ່ນເນາະ ພຽງເນາະ. ສະບາຍດີເດີຜູ້ຊ່ວຍ. ໂດຍ ສະບາຍດີ. ເນາະ ກັບເຂົ້າມາເຮັດວຽກຕໍ່ແລ້ວພີ່ນ້ອງເອີຍ. ໄປທາງໃດມື້ນີ້? ໄປວຽກໜ້ອຍໜຶ່ງ. ໄປວຽກບໍ່? ແປງລົດ. ອໍ ແປງລົດ. ໄປແປງລົດ. ແມ່ນ. ລົດເພບໍ່? ແມ່ນ. ໂອ້ ໂດຍ ໂດຍ ໄປແປງລົດເພິ່ນ ລົດເພນຳພີ່ນ້ອງ. ນີ້ເພິ່ນມາປະສົມປູນ ຊິຕິດຂອບແອວຂຶ້ນ ປະສົມເຄິ່ງໜຶ່ງບໍ່ຜູ້ຊ່ວຍນີ້ນະ? ໂດຍ. ອໍ ສົມເຄິ່ງໜຶ່ງ. ຕິດແອວມັນບໍ່ແລ້ວອັນນີ້. ອໍ ໂດຍ ໂດຍ. ສົມເຄິ່ງໜຶ່ງພີ່ນ້ອງເນາະ ມັນຕິດແອວເພິ່ນຢ້ານບໍ່ແລ້ວມື້ວານ ໂຕຫ້ອງຄົວເນາະ. ສະບາຍດີເດີຊ່າງພຸດ. ສະບາຍດີ. ໂດຍ. ມາວານນີ້ຕິດແອວໂຕນີ້ເນາະ. ແມ່ນ ແລ້ວກໍໄປຕິດແອວທາງນອກເນາະ. ແມ່ນ ອໍ ທັນໄດ້ອັນ ຄືວ່າທັນໄດ້ອັນນັ້ນກໍເອົາອັນນີ້ເຂົ້າມາລະ. ແມ່ນ ທັນໄດ້ຢາແນວກໍຂົນເຄື່ອງເຂົ້າມາລະ. ເຮົາຢ້ານມື້ຝົນຕົກຫັ້ນເດ້. ອໍ ເພິ່ນກໍເລີຍເຂົ້າມາທຸກຄາວ ກໍໄປວ່າຊິຂົນມາຫັ້ນ ທັນຢາແນວວ່າຢາ ຢາແນວເພິ່ນໃສ່ສີຫຍັງໂຕນີ້ນະ? ຍັງບໍ່ຮູ້ເດ້ ເພິ່ນກະບໍ່ຮູ້ນຳເພິ່ນ. ອໍ ເພິ່ນຊິໃສ່ສີຫຍັງ. ເພິ່ນເຂົ້າ ເພິ່ນຕົກແລ້ວ ເນາະ. ມີແຕ່ວ່າ ມີແຕ່ນີ້ບໍ່ ຄືບໍ່ໃຊ່ເລີຍ. ຈາແນວເພິ່ນທັນໄດ້ຊື້ມາລະບໍ່? ຍັງ ມີແຕ່ວ່າເພິ່ນຕິດໂຕນັ້ນແລ້ວ ແລ້ວມາຕິດຂອບໂຕນີ້ເນາະ. ມາຕິດຂອບຫ້ອງໂຕນີ້ ມາຕິດຂອບຫ້ອງນອນໂຕນີ້ ແລ້ວກະຈັ່ງຊິໄດ້ອອກໄປທາງນອກ ພີ່ນ້ອງເອີຍ. ມາຕິດຂອບຫ້ອງນອນໂຕນີ້ ແລ້ວຈັ່ງຊິໄດ້ອອກໄປທາງນອກອີກ. ຫ້ອງນີ້ຍັງບໍ່ໄດ້ຢາແນວລະວ່າ ຫ້ອງ ຫ້ອງນີ້ທັນໄດ້ຢາແນວເນາະ. ຍັງ ຍັງ ເດ້ ຢາແນວທຸງນີ້ກໍຄືວ່າມີຢູ່. ນີ້ ນີ້ ຂ້ອຍກໍວ່າໝົດລະ ຍັງອັນດຽວເນາະ ຢາຈັກໜ້ອຍ. ທາງນອກນີ້ ໂທງບ້ານນີ້ກໍທັນໄດ້ແລ້ວ ຢາແນວເນາະ. ແມ່ນ ທັນໄດ້ແລ້ວ. ຂ້ອຍກໍວ່າໝົດລະ. ອໍ ມີແຕ່ວ່າອັນ ຖ້າໂຕນີ້ແລ້ວ ຄັນວ່າຊ່າງພຸດອອກໄປເຮັດໂຕນອກ ກໍມີແຕ່ວ່າທາງເບື້ອງນັ້ນນະ ທາງເບື້ອງຫຼັງນະ ເບື້ອງໂຕຫຼັງໂຕນີ້ນະ ເຮັດໃຫ້ມັນວິດອັນຊາຍຄາເນາະ. ແຕ່ເບື້ອງນັ້ນນະເອົາອອກໄປແມັດໜຶ່ງ ພໍດີກໍວິດຊາຍຄາຄືກັນເບື້ອງນັ້ນກະ ເພາະວ່າເບື້ອງນີ້ມັນຊິຊາຍຄາມັນຊິຍາວກວ່າເດ້ ມັນເປັນເຮືອນ ມັນເປັນສະໂລບລົງໄດ້ຊ່າງພຸດ. ເບິ່ງແມ່ຍັງພຸດທາງແມ່ເພິ່ນເວົ້າຫັ້ນ ໃຫ້ວິດຫຼັງຄາຂ້າງນີ້ຫັ້ນ ຂ້າງທາງຫ້ອງນ້ຳນີ້ນະ ຂ້າງທາງຫຼັງຫັ້ນນະ ຂ້າງເບື້ອງບ້ານນ້ອງຈ້ອຍຫັ້ນນະ. ເອົາອັນເຈົ້າເທອອກໄປ ເທກັນເປື້ອນອອກໄປນະ ໃຫ້ມັນວິດຊາຍຄາ ຊາຍຄາ ກໍຊິເບິ່ງແມັດກວ່າ ປະມານແມັດປາຍ ມັນກໍຊິສ່ຳປະມານຊຸມເຈົ້າເທນີ້ແຫຼະ ຂ້ອຍເບິ່ງ ສ່ຳປະມານນີ້ ສ່ຳນີ້ແຫຼະ ຕົວນີ້ກໍວິດເນາະ. ແລ້ວບ່ອນຫ້ອງນ້ຳເຮົາໄດ້ໃສ່ບ່ອນຖັງ ບ່ອນ ຮະ ທໍ່ຫ້ອງນ້ຳ ມັນໄດ້ເຮັດຈັ່ງໃດ? ກະອັນແປງໆ ແລ້ວກໍເຮົາກໍເອົາປູນໃສ່ຮອບໆຫັ້ນແຫຼະ ບໍ່ໃຫ້ມັນຊຸດລົງ. ແຕ່ຍັງບໍ່ ບໍ່ໄດ້ຈັ່ງເກັບນຳຫຼັງກໍໄດ້ໂຕນີ້ ໂຕທາງຫ້ອງນ້ຳ ເນາະ. ແມ່ນ ເຈົ້າເທຈາກອັນ ຈາກທໍ່ໄປ ຈາກທໍ່ໄປພຸ້ນກ່ອນ. ໂດຍ ເອົາໃຫ້ມັນວິດຊາຍຄາ ແລ້ວກໍບັດໄປທາງຂ້າງໆເບື້ອງນັ້ນແຫຼະ ເອົາປະມານນັ້ນ ແມັດໜຶ່ງ. ໄປ ລອງເບິ່ງ ໄປ ໄປລອງ ນັ້ນແຫຼະ ເປັນເຂົ້າໃຈ. ມັນຊິອັນ ແຕ່ເຮົາໂຕນີ້ແຫຼະ ຄືວ່າໂຕນີ້ກໍເຮົາຊິໃຫ້ເທຄືກັນ ຫາກແຕ່ວ່າເທເປັນຕອນເປັນຕອນຫັ້ນນະ ເຮົາຊິເທບາດດຽວເລີຍບໍ່ໄດ້ ມັນຊິບໍ່ແຂງແຮງ ມັນຍາວໂພດ. ແມ່ນ ມັນຍາວໂພດ. ຍາວກວ່າແມ່ນຊອກຄົນເນາະ ແບບນີ້ ແມ່ນ ແມ່ນ ໜຶ່ງມາມັນຊິບໍ່ນັ້ນ ແຕ່ສ່ວນເລື່ອງຫ້ອງນ້ຳນະ ໄວ້ໃຫ້ນ້ອງດາວເພິ່ນແກ້ເດີ ໃຫ້ເພິ່ນແກ້ເອງເພິ່ນ. ສະບາຍດີເດີ ບໍ່ຈິດ. ໂດຍ ສະບາຍດີເດີ ເປັດເພິ່ນ ບໍ່ ມາປະມານນີ້ແຫຼະເນາະ. ປະມານນີ້ ມັນວິດດີ ວິດພີ້ໆ ໂຕນ່ະ ໄປເບິ່ງໂຕນ່ະ ຢາກໃຫ້ມັນວິດໂຕນັ້ນແດ່ເດ. ຮະ ຢາກໃຫ້ວິດໂຕນີ້ເນາະ. ແມ່ນໆ ນີ້ນະ ໃສ່ຫຼັກນັ້ນໂລດນະ ໃສ່ຕໍນະ. ນີ້ຄືຕໍ່ເນາະພີ່. ແມ່ນ ຈາກນີ້ໃສ່ຕໍ່ ສົມມຸດວ່າຄຳເຮົາຊິເອົາເຕັມໄປນີ້ເບິດເລີຍນັ້ນ ມັນງົບປະມານຫຼາຍໂພດ ຫຼາຍ ປູນນີ້ຊິບໍ່ນັ້ນ ມີແຕ່ວ່າເຮົາເຮັດໄປສ່ຳນີ້ກ່ອນນະ ວ່າງົບປະມານຜູ້ຫຼັກຜູ້ໃຫຍ່ເຂົ້າມາອີກ ແລ້ວເຮົາຈັ່ງຄ່ອຍວ່າກັນໃໝ່ໂຕນີ້ນະ. ຄັນວ່າ ວ່າຊິເຕັມກັນເນາະ. ແມ່ນໆ ຕອນແລກເພິ່ນກໍຢາກວ່າ ເຕັມ ເຕັມໄປເລີຍເດ້ ມັນວ່າເຮົາເບິ່ງນີ້ມັນຊິບໍ່ພໍ ມັນກໍບໍ່ແມ່ນມັນຮອມເດ້ອັນນີ້ນະ ສ່ຳເຮືອນຫຼັງໜຶ່ງເດ້ ສ່ຳເຮືອນຫຼັງໜຶ່ງນັ້ນນີ້ໄປນີ້ ຫຼັງໜຶ່ງໂລດແລ້ວນີ້ນະ ບໍ່ໄດ້ຮອມເດ້ນີ້ ມັນກໍຍາວເຕີບ. ອັນນີ້ມີແຕ່ວ່າເຮົາເອົາປະມານວິດໃສ່ຄາກ່ອນ ແລ້ວກໍກ້ຽວໄປເບື້ອງນັ້ນ. ແມ່ນ ແມ່ນ ເອົາຈາກທໍ່ ເລີ່ມຈາກທໍ່ມາກ່ອນ ແລ້ວຈັ່ງບັດແຖວທໍ່ແລ້ວເຮົາຈັ່ງແປງໃໝ່. ກໍຈື່ແຕ່ວ່າໃຫ້ວິດຫຼັງຄາໃຊ່ ແມ່ນໆ ບັດມາໂຕນີ້ເຮົາກໍໄປນີ້ແລ້ວນີ້ ມັນ ເພາະມັນບໍ່ໄດ້ແມ່ນທາງນ້ຳໃສ່ຄາໂຕນລົງເອົາ. ນີ້ນະ ແມ່ ຫຼັກນີ້ແຫຼະເນາະ ແມ່ນີ້ ອັນນີ້ ໄປເລີຍແຫຼະ ແມ່ນເລີຍນີ້ ແມ່ກໍນີ້ໄປເລີຍ ໄປນີ້ໄປເລີຍ ເລີຍ ອັນນີ້ແຫຼະ ອັນສ່ວນເລື່ອງໂຕນີ້ບໍ່ຕ້ອງກັງວົນດອກ ອັນນີ້ ໃນສີນີ້ ໃນສີບານປະຕົງປະຕູນີ້ ບໍ່ແລ້ວອັນຊິຊື້ມາໃຫ້ໃໝ່ແຫຼະ ຊິຈ້າງທາໃໝ່ ບໍ່ໄດ້ໃຫ້ທາລ້າໆດອກ. ເອົາຈັກໜ່ອຍ ອັນ ຈັກໜ່ອຍວ່າວຽງຄືຊິຫຼາຍເລື່ອງແທ້ ວ່າຊິທາເລື້ອຍທາເລິງແທ້ ກັບສີນີ້ຊິວ່າບໍ່ແມ່ນ. ອັນນີ້ມັນກໍບໍ່ໄດ້ແມ່ນຄວາມຜິດຂອງເຈົ້າ ອັນນີ້ນະ ມັນເປັນນຳມັນຂອງເຈົ້າຂອງສີພຸ້ນ ແລ້ວກໍບໍ່ແມ່ນຄວາມຜິດຂອງຂ້ອຍອີກ ເພາະວ່າຂ້ອຍກໍໄປຊື້ເພິ່ນມາ ເພິ່ນແນະນຳໃຫ້ເອົາ ແຕ່ວ່າຊິທາໃຫ້ໃໝ່ຢູ່. ແຕ່ຂ້ອຍກໍຍອມຮັບນະ ຍອມຮັບວ່ານັ້ນ. ບາດນີ້ແຫຼະ ມາໂຕນີ້ບາດນີ້ ມາໂຕນີ້ນະ ເຮົາເອົາຈາກມຸມເລີຍ ແມ່ນ ມຸມນີ້ເລີຍ ແມ່ນ ເອົາຂຶ້ນມາພີ້ເລີຍ ເດີນີ້ ພີ້ໂລດ ຊ່າງພຸດເລີຍ ຈາກມຸມນັ້ນມາໃສ່ມຸມໂຕນີ້ ແມ່ນ ມັນຢາກເບີກໍຢ່າມັນ ມັນ ຢາກກໍຢ່າເນາະ ເບີກໍຢ່າມັນມາທາງນີ້ ແຕ່ວ່າເຈນີ້ ໂດຍ ໂດຍ ແຕ່ວ່ານີ້ແຫຼະ ມຸມຕົວນັ້ນໄປໃສ່ຕົວໃດບັດ ແມ່ນ ມຸມນັ້ນນະມາໃສ່ສ່ວນຫົວຄັນໄດນີ້ ຫຼືວ່າຈະເອົາຊື່ບໍ່? ເອົາແບບໃດ ເອົາແບບຊື່ບໍ່? ເອົາໃຫ້ມັນຊື່ເລີຍກໍໄດ້ ແລ້ວແຕ່ເຈົ້າ ເອົາມານີ້ກໍໄດ້ ນີ້ໃສ່ຕໍ່ບົກຂຶ້ນມານີ້ເລີຍ ແມ່ນ ແຕ່ຕົວນັ້ນ ແມ່ນ ເຈີໄປຫັ້ນເນາະ ແມ່ນ ຫຼືວ່າຈະເອົາເຂົ້າມາພີ້ບໍ່? ເພາະວ່າຕົວນັ້ນເຮົາຍັງຊິໄດ້ເທໄປຢູ່ແລ້ວ ບາດເຮົາຕັ້ງສອງເສົາຂຶ້ນໄປນະ ເຮົາໄດ້ເທເຕັມໄດ້ພຸ້ນ ແມ່ນ ເຮົາໄດ້ເທ ແມ່ນ ເຕັມແຕ່ພຸ້ນຊັດມາພີ້ເລີຍ ເຮົາຍັງຊິຕັ້ງເດ້ສອງເສົາຫັ້ນ. ບາດນີ້ແຫຼະ ໃນການເທໂຕນີ້ເນາະ ເຮົາບໍ່ໃຫ້ເຮັດເປັນກອງເປັນກອງຫຼາຍໆ ເຮົາຢ້ານເຮັດບໍ່ທັນ ເຮັດ ແມ່ນ ນ້ຳກໍຊິບໍ່ພໍ ເຮັດຊ່ຳເຮົາເຮັດໄດ້ ເປັນຂັ້ນເປັນຂັ້ນ ແມ່ນ ເຮັດຄືເຈົ້າເຮັດໂຕນີ້ແຫຼະ ນີ້ມັນຄັກນີ້ ເຮັດຄືເຈົ້າເຮັດແຖວໂຕໃນນີ້ ເຮັດຊ່ຳມື້ນີ້ເຮົາເຮັດຊ່ຳນີ້ ມື້ອື່ນເຮົາເຮັດຊ່ຳນີ້ໄປ ແຕ່ເຮົາກໍໃສ່ເດັກທີ່ເຮົາຊື້ມານີ້ແຫຼະ ແມ່ນ ບໍ່ ຄືວ່າຊ່ຳເຮົາຊິນັ້ນ ເທນີ້ຢາກ 3 ມື້ກໍຢ່ານະ 3 ມື້ກໍຢ່າ ໃຫ້ຢູ່ໃນໂຕນີ້ ເພາະວ່າຖ້າເຮົາຊິເຮັດລວບລຽບໄປຫຼາຍກໍມັນບໍ່ຄັກ ແມ່ນບໍ່? ເອົາແບບນີ້ເນາະ ດັດສະເໝີເລີຍເນາະ ແມ່ນໆ ລົງໄປພຸ້ນ ເຮັດແບບມາຮອດໂຕນີ້ແຫຼະ ແບບໃຫ້ມັນລົງຊິໂລ ຄຳເປັນນີ້ຢ່າພຸ້ນຢ່າພີ້ ມັນໄດ້ເອົາດິນມາໃສ່ອີກ ອັນນີ້ບໍ່ໄດ້ ເອົາຊິ ສັດ ໃຫ້ມັນໄດ້ໂຕນັ້ນ ໂຕນັ້ນນະ ໄດ້ຂຸດດິນອອກນະ ມັນຊິບາງມຸງ ຂຸດດິນສະເຂົ້າມາພີ້ກໍໄດ້ ແມ່ນໆ ວາງລອຍຕໍ່ກັນ ຄືວ່ານະ ຊື່ນີ້ບໍ່ ຫຼືວ່ານີ້ ຮະ? ບໍ່ແລ້ວ ເອົາຊື່ຂອບມັນນີ້ກໍໄດ້ ຊື່ຂອບມັນມາໃສ່ ເພາະວ່າບາດເຮົາຕັ້ງ ເອົາອີກ ເຮົາຕັ້ງສອງເສົາຂຶ້ນມານີ້ນີ້ ສອງເສົາເຊິ່ງໂຕນີ້ນີ້ ເຮົາຊິໄດ້ເທຢູ່ແລ້ວຫ້ອງນີ້ນະ ແມ່ນ ແມ່ນ ເຮົາຍັງຊິໄດ້ເທ ແຕ່ເຮົາກໍຕ້ອງໄດ້ເທກັນເປື້ອນມັນອີກຄືເກົ່າ ແມ່ນ ອັນນີ້ຄືວ່າເຮົາບອກງານໄວ້ ຍັງຄືກາບໄຂ່ກາບຄິວນີ້ ກາບໄຂ່ມາລັກກີ້ນ້ອງດາວ ໄຂ່ເພິ່ນມານີ້ ອໍ ເບິດເລີຍບໍ່ນະ? ບໍ່ໄດ້ເຫຼືອຫຍັງ ຮະ ໂອເຄ ກໍຢ່າມັນເນາະ ແລ້ວແຕ່ຊ່າງເອົາ ແລ້ວແຕ່ ກໍຢ່າມັນເນາະ ໂດຍ ໄປຕາມຕົວນີ້ໂລດ ມັນໄດ້ຄັກເນາະ ໂດຍ ເອົາໃສ່ນີ້ກໍໄດ້ ຜູ້ຊ່ວຍ ຄຳເຈົ້າຊິຈູດນະ ເກັບມາຖິ້ມລົງນີ້ໂລດ ແມ່ນ ຖິ້ມໂລດ ມັນບໍ່ເປັນຫຍັງ ລົມມັນກໍບໍ່ພັດອັນນັ້ນປານໃດ ມີແຕ່ວ່າເຮົາແຍງນີ້ແຫຼະອອກຈັກໜ່ອຍ ວ່າຊຸມເຈົ້າຮ່ອນຊາຍບໍ່ມີແຍງ ເອົາ ເຮັດໂລດ ເຮັດໂລດ ບາດນີ້ ນີ້ລະ ຄືຊິເຂົ້າໃຈເນາະ ເຮົາ ອັນນີ້ ເພາະວ່າຕົວໄລ່ມັນອັນນັ້ນແຫຼະ ເຮົາປະໄວ້ໃຫ້ເພິ່ນ ເຮັດ ວ່າຫ້ອງນ້ຳກັບເພິ່ນວ່າເພິ່ນຊິແກ້ ແບບຊັ້ນແຫຼະ ບ່າວວຽງຊິມາແນະນຳເພິ່ນອີກເທື່ອໜຶ່ງ ບາດເພິ່ນແກ້ ໃຫ້ມື້ນ້ອງຢູ່ກ່ອນ ພີ່ນ້ອງເນາະ. ກໍຊິໄດ້ແກ້ໃນໂຕນີ້ໄປ ຄືຊ່າງພຸດໃຫ້ລາວເຮັດໂຕນັ້ນໄປ ແລ້ວກໍເຮົາຈັ່ງຊິໄດ້ອັນນັ້ນ. ແລ້ວຫຼ່ຽມເສົານີ້ໄດ້ໃຊ້ຊ່າງພຸດ ບໍ່ໄດ້ປາດໃຊ່ບໍ່? ເບື້ອງ ບາງຫຼ່ຽມແບບ ປາດແລ້ວ. ຕ້ອງໄດ້ໃສ່ແລ້ວ. ດຽວນີ້ເດ້ ເຮັດໃສ່ໝົດເລີຍ. ເຮັດນ້ອຍເຮັດໃຫຍ່. ໃສ່. ບໍ່ໄດ້ງ່າຍເລີຍ. ຈັບກະແຈກເປັນເນາະ. ແມ່ນໆ ບໍ່ໄຫວກໍບໍ່ໄດ້ໄຫວແບບຜູ້ດຽວບາດ ວັນນີ້ຜູ້ຊ່ວຍປູນ. ເລີ່ມລົມນະ ໃຄຢູ່ມັນບໍ່ຮ້ອນເນາະ. ແມ່ນ ເຫັນລົມເອົາຊ່ຳນີ້ແຫຼະ ພໍດີ. ວານນີ້ຮ້ອນດີເດ້ວານນີ້ ວານນີ້ກໍບໍ່ຊື່ນ. ຫຼັງຈາກຝົນຕົກຝົນຫຍັງ ຝົນຕົກແລ້ວບັດແດດເນາະ ໂອ້ ແລ້ວຮ້ອນບາດ ຝົນຕົກບັດອາຍດິນມັນຂຶ້ນບາດ. ເຮັດໂຕນີ້ແລ້ວກ່ອນ ຈັ່ງໄດ້ມາ ສາວເຮັດອັນນັ້ນໄດ້ອີກຫັ້ນນະ. ໃນສ່ວນເລື່ອງອັນຄອກເປັດຄອກໄກ່ກະ ທາງນ້ອງດາວກໍວ່າ ຊິຢ່າກ່ອນ ໂຈະກ່ອນ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ພ້ອມປານໃດ ເລື່ອງເພິ່ນບໍ່ຢາກໃຫ້ລ້ຽງຫັ້ນນະ. ເພິ່ນບໍ່ຢາກໃຫ້ລ້ຽງ ກໍຊິໂຈະໄວ້ກ່ອນ ແລ້ວກໍຊິຄຸຍກັບ ຖາມໄດ້ວ່າເປັນຈັ່ງໃດຄອກໄກ່ຫັ້ນນະ. ອໍ ດຽວຍັງບໍ່ໄດ້ບອກຜູ້ໃຫຍ່ເພິ່ນຊ້ຳ ຜູ້ເພິ່ນໃຫ້ເຮັດກະ ເພາະວ່າທາງນ້ອງດາວເພິ່ນຊິໂຈະກ່ອນ ແລ້ວກໍເລີຍຊິອັນນັ້ນ ພີ່ນ້ອງເນາະ ກໍເລີຍຊິໄດ້ຢຸດໃນໂຕຄອກໄກ່ ຊິໄດ້ຢຸດໄວ້ກ່ອນ ແລ້ວກະໃນສ່ວນເລື່ອງເງິນກໍອາດຊິໄດ້ເອົາໄປເຮັດໂຕອື່ນ ເອົາໄປຊື້ໂຕອື່ນນຳ. ຄອກໄກ່ ໄກ່ກໍບໍ່ໄດ້ຫຼາຍປານໃດເນາະ. ແມ່ນ ໄກ່ກໍບໍ່ໄດ້ຫຼາຍ ທີ່ວ່າເຫັນຫຼາຍນີ້ກໍໄກ່ຫຼາຍເຈົ້າ ຄົນອື່ນເນາະ ໄກ່ອັນທາງລຸງຊ່າງລຸງຫຍັງນຳຫັ້ນນະ ພີ່ນ້ອງເນາະ. ແຖວໄຮ່ແຖວນາ ແມ່ນ ເນາະ ໄກ່ແຖວໄຮ່ແຖວນາ ມັນມາເຫັນໝູ່ເຫັນຫຍັງແລ້ວມັນມານຳນະ ໃຫ້ເຂົ້າໃຈນຳກັນ FC ເນາະ. ເອີ້ນຫຍັງວະນີ້? ຢູ່ໃສກັບໃຜເຈົ້າ? ຂ້ອຍຊິ ກັບໃຜ? ໃຜເພິ່ນ ໄປກໍມັນກໍຊິປິວໄປ. ເອີຍ ຄັນເຈົ້າເກັບມື້ນີ້ມັນກໍປິວໄປອີກ. ເກັບຄືເກົ່າ ເກັບແລ້ວກໍ ຂ້ອຍກໍເລີຍຊິໄປຈູດ ບ່າວວຽງວ່າໃຫ້ຈູດໃສ່ທໍ່ນີ້. ຈູດໂລດ ຈູດໂລດ ຂ້ອຍຊື້ມາເຮັດໄວ້ໃຫ້ຈູດຂະຫຍະແລ້ວ. ຂອງນ້ອງຈ້ອຍກໍຂ້ອຍໃຫ້ກຳ ມາ ຫາກແຕ່ວ່າຍັງບໍ່ໄດ້ເທບ່ອນພອກມັນນະຊື່ ຍັງບໍ່ໄດ້ເຮັດ. ຂ້ອຍອັນ ສຳລັບຂ້ອຍເຮັດໄປຫັ້ນ ຕໍ່ໄປ ຕໍ່ໄປກໍຊິມີຄົນຊື້ມາເຮັດຄືຂ້ອຍອີກໄດ໋ຫັ້ນ. ຂອງນ້ອງຈ້ອຍກຳລັງໃຫ້ເພິ່ນເທພື້ນມັນ ເພິ່ນເທພື້ນເທຫຍັງຕຽມໄວ້ ຈັ່ງຊິພາກັນນະ. ເນາະ ພີ່ນ້ອງເນາະ ຢາແນວນີ້ ຫ້ອງທາງນີ້ນີ້ຄືວ່າຍັງເບິດ ທັນໄດ້ຢາ ຍັງຢາແຕ່ພຸ້ນມາຫ້ອງກາງນີ້ ທີ່ວ່ານ້ອງໆຢາ ມາຫ້ອງກາງນີ້ເນາະ ແຕ່ພຸ້ນມາພີ້ ຢາແລ້ວແລ້ວ ກັບຫ້ອງນີ້ ຫ້ອງນີ້ກໍແລ້ວແລ້ວ ຫ້ອງນີ້ແລ້ວຮຽບຮ້ອຍເນາະ ຢາຫ້ອງນີ້ແລ້ວຮຽບຮ້ອຍ. ຫ້ອງນີ້ແລ້ວຮຽບຮ້ອຍແລ້ວພີ່ນ້ອງເນາະ. ສີມັນຍັງກະເກັບຢູ່ ແຕ່ວ່າຍັງຂ້າງນີ້ ຂ້າງນີ້ທັນໄດ້ເກັບ ເພິ່ນເກັບຕີນໂຕນີ້ເນາະ ເກັບຕີນໂຕນີ້ ເກາະກະເບື້ອງນີ້ເກັບມາຮອດນີ້ ເກັບມາຮອດນີ້ຍັງບໍ່ແລ້ວ ພີ່ນ້ອງ. ທ ຮະ ຄ່ອຍເປັນຄ່ອຍໄປເນາະ ພຽງເນາະ. ເຮົາກໍມາບອກງານບອກຫຍັງເພິ່ນນະ ເພິ່ນມາແລ້ວເພິ່ນກໍຈະໄດ້ເຮັດນະພີ່ນ້ອງ. ແຕ່ເສົາໂຕນີ້ ຄັນເຈົ້າຕິດ ເຈົ້າຖາມລາວເບິ່ງກ່ອນເດີ ຊ່າງພຸດ ວ່າລາວຈະເອົາຂຶ້ນສູງຂຶ້ນຕ່ຳສ່ຳໃດໂຕນີ້. ແມ່ນ ຖາມເບິ່ງລາວກ່ອນ ຖາມເບິ່ງອັນທາງນ້ອງດາວກ່ອນ ວ່າເພິ່ນຊິເອົາຂຶ້ນສ່ຳໃດຫັ້ນນະ. ແມ່ນແຫຼະ ຍັງບໍ່ຈັ່ງນະ. ສະບາຍດີເດີ. ເຮົາເຈາະເບິ່ງເຮືອນງາມແຫຼະ. ເຈາະເບິ່ງ ແມ່ນ ງາມດີເນາະ. ງາມ ງາມ ເຮືອນຄົວບັດນີ້ ຄັກແລ້ວບັດນີ້. ເຮັດເຮືອນຄົວແທ້ນີ້ ນອນໄດ້ເດ້ນີ້ນະ. ມີແຕ່ວ່າເບິ່ງຕໍ່ໄປໃນອະນາຄົດວ່າມັນຊິງາມແບບນີ້ເລີຍບໍ່. ເຮົາຕ້ອງງາມແລ້ວກໍຕ້ອງຮັກສາໄດ້ເດ້ ຄັນງາມແລ້ວຮັກສາບໍ່ໄດ້ກໍເປັນຂີ້ຮ້າຍຄືເກົ່າ. ເບິ່ງ ມັນເວົ້າບໍ່ໄດ້ເດ້ ຕອນນີ້ກໍຍັງບໍ່ໄດ້ອັນນັ້ນເນາະ. ສະບາຍດີເດີ. ໂອ້ຍ ໂອ້ ມານຳກັນເລີຍມື້ນີ້. ມານຳກັນເລີຍ. ມາແຕ່ທາງໃດ? ມາແຕ່ບ້ານເລີຍບໍ່? ມາແຕ່ບ້ານ. ໂອ້ ຄືມາສວຍແທ້ມື້ນີ້ເນາະ. ມື້ນີ້ບໍ່ຈິດໄປຕັ້ງຮ້ານໃຫ້ມີນາເພິ່ນອີກ. ອ້າວ ມີຫຍັງອີກບາດນີ້? ເອົາ ຫໍ່ເຂົ້າຕົ້ມ ມື້ອື່ນກໍບຸນອີກ ກໍອີກແລ້ວບໍ່ຢູ່ ບ້ານເຮົາຫັ້ນໃດ ບ້ານເຮົາອີກນີ້. ສາຍໄຟ ໄຟນຳເຮືອນຂ້ອຍ ສາຍໄຟເຈົ້າບໍ່? ສາຍໄຟແມ່ນ. ໂອ້ ຂ້ອຍວ່າສາຍໄຟໄປເດ້ ປະໄປເລີຍອັນນີ້ວ່າ. ໂຍ ມື້ຄືນນີ້ໄຜກໍເຂົາເຈົ້າດິນຮ້ານເຂົາເຈົ້າ ແວະເອົາເດ້. ເປັນ ເອົາເດີ ເອົາເດີ. ເພາະວ່າມື້ເຊົ້ານີ້ບອກເກັບໄວ້ເດີ ບອກເຂົາເກັບໄວ້ເດີ ຈັກໜ້ອຍຜູ້ເຈົ້າເພິ່ນມາຫາໄດ້ວ່າ. ຈະໃຫ້ໃຜດີ. ເອົ້າ ເພາະວ່າເພິ່ນຍັງບໍ່ໄດ້ຖອດເດ້ ມື້ເຊົ້ານີ້ຂ້ອຍເຫັນຢູ່ຂວາງຢູ່ໃນເຮືອນຫັ້ນ ເພາະເພິ່ນສຽບເຮືອນຂ້ອຍເດ້ ກໍເລີຍບໍ່ໄດ້ອັນນັ້ນ. ຈັກເປັນຂອງໃຜເນາະ. ຈົນຮອດຕີ 2. ຮະ? ຮອດຕີ 2 ມື້ຄືນ ມື້ຄືນນີ້. ແມ່ນ. ຕອນຄືນຂ້ອຍບໍ່ໄດ້ໄປ ຕອນຄືນໃຫ້ເມຍ ເພາະວ່ານອນນຳລູກ ບໍ່ມີຜູ້ຢູ່ນຳລູກ. ສະເພາະຈັ່ງເຫັນເມຍແຕ່ງຕົວງາມຢູ່ວ່າ ບໍ່ເຫັນຮອດໜ້າຮອດຕາ. ໂອ້ ເມຍເພິ່ນໄປອັນພຸ້ນແຫຼະ ນຳວົງນຳໝູ່ພຸ້ນ ມາຈັກຕາມເບິ່ງເນາະ. ແມ່ນຢູ່ ມີນຳວົງແລ້ວມື້ຄືນ. ມີນຳວົງນຳ ຈັດນຳວົງສາມັກຄີນຳໝູ່ພຸ້ນແຫຼະ. ບ້ານເຮົາ ມັນບໍ່ມີຜູ້ຢູ່ນຳນ້ອງວິວຕີ້ ກໍເລີຍຢູ່ເຮືອນມື້ຄືນນີ້ ບໍ່ໄດ້ນັ້ນເລີຍ ລົງໄປຄາວດຽວໜຶ່ງ. ບ້ານເຮົາຍັງຕໍ່ອີກ ຂອງບຸນນີ້ກິນເບິດ ບຸນນີ້ກິນ ບຸນນີ້ກິນ ຊື້ຂອງບຸນນີ້ບໍ່ ຕໍ່ກັນຢູ່. ແມ່ນຫຍັງ ເຈົ້າເຂົ້າມາເມື່ອວານນີ້ ໝາກິນໄຂ່ເບິດເລີຍບໍ່? ແມ່ນ. ຮຽບຮ້ອຍເລີຍ. ໝາກິນໄຂ່ ແຕ່ວ່າຂ້ອຍກໍບໍ່ຈັກເນາະ. ຮະ? ເຈົ້າບໍ່ຈັກວ່າມີໄຂ່ຢູ່ນີ້? ແມ່ນ. ເດ້ນີ້ນະ ເອົ້າ ວ່າ ນີ້ຕິ ເຈົ້າຂອງຢູ່ເນາະ ນີ້ວ່າ. ອໍ ອັນຕະລາຍແທ້ ເມື່ອວານນີ້. ເພາະວ່າຕະກີ້ ຈັກວ່າໝານີ້ຈັກກິນ ຕະກີ້ກໍເພິ່ນວ່າແຕ່ມັນໄຂ່ເທື່ອໜຶ່ງເດ້ ເພິ່ນວ່າມີແຕ່ວ່າໄກ່ກິນເອງ. ໂອ້ ຕິ ໝາເດ້. ແມ່ນໝາເດ້. ໝາໃຫ້ໄດ້ກິນວ່າຊັ້ນ. ເພິ່ນບໍ່ຢູ່ເນາະ. ບໍ່ ບໍ່ຢູ່ ບໍ່ຮູ້ຄືກັນ. ທີ່ມາເມື່ອວານນີ້ກໍບໍ່ພໍ້. ບໍ່. ເລີຍວ່າ ເອົ້າ ບໍ່ໄດ້ບອກ. ບໍ່ ເພິ່ນກໍບໍ່ໄດ້ບອກຂ້ອຍແນ່ ຕອນຂ້ອຍມາເຊົ້ານີ້ນະທັນຢູ່. ແຕ່ເຊົ້າພຸ້ນ ບາດແລ້ວບາດເພິ່ນ ຕອນເພິ່ນອອກໄປນີ້ ບໍ່ຮູ້ວ່າເພິ່ນໄປໃສ. ຕອນມາແຕ່ເຊົ້າພຸ້ນນະທັນຢູ່ ເພິ່ນປູຫວ່າງບັນໄດຫັ້ນແຫຼະ ເຮັດຫວ່າງບັນໄດໜ້ອຍໜຶ່ງ ບາດແລ້ວກໍພາກັນເລີກ ແລ້ວກໍນ້ອງຈ້ອຍກໍເລີຍໄປເຮືອນເຂົານ້ອງດາພຸ້ນ. ບໍ່ພໍ. ດຽວຊິຖາມເບິ່ງເນາະ. ພໍ ເດ້ ຍັງເທົ່າໃດ ຍັງໃຊ້ເບິດໄດ້ ໂຕນັ້ນກໍເປັນກະໂຫຼທີ່ຂຶ້ນຝາໄດ້. ກະໂຫຼຝາແມ່ນເນາະ. ແມ່ນ ເບິດແລ້ວ. ໃສ ຢູ່ໝ່ອງໃດ? ຖາມນ້ອງດາວວ່າເບິດແລ້ວມື້ເຊົ້ານີ້ ຢູ່ໃສ? ເບິດແລ້ວນະ. ເບິດບໍ່? ແປດກ່ອງ ເຈົ້ານັບເບິ່ງ ໂຕນີ້ແປດກ່ອງ. ນັ້ນແຫຼະ ອັນນີ້ມື້ເຊົ້ານີ້ຂ້ອຍກໍຖາມນ້ອງລາວແບບນີ້ແຫຼະ ລາວວ່າໂຕນັ້ນກະໂຫຼຂຶ້ນ ກະໂຫຼຂຶ້ນຝາ. ເພິ່ນເອົາໄປຕັດແລ້ວ ຍັງເຮັດດຽວ. ວັນນີ້ແຫຼະ ເບິດເນາະ ເບິດ. ໂຕນີ້ກໍຊິເປັນກະໂຫຼຫຍາບໄວ້ເກັບຝາ ບໍ່ແມ່ນບໍ່? ແມ່ນ. ໄປເກັບຝາໂຕນີ້ ເບິ່ງຊິໄລ່ໃຫ້. ໂອ້ໂຫ ຍັງເຫຼືອ ໜ້າຈະບໍ່ພໍດອກເນາະພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ຫົກ ໂຕນີ້ເດ້ ບ່າວຈິດ ມາພີ້ ຊິຖາມເລີຍນີ້ ເພາະວ່າ ໂຕອັນທາງເທິງແມ່ນຫຍັງມັນນີ້ກໍເພິ່ນເກັບບໍ່? ເກັບຕິດກະໂລບໍ່? ໂຕນີ້ບໍ່? ແມ່ນ ໜ້າຈະແມ່ນ ຕິດຄືກັນ ຖ້າຕິດຄືກັນນັ້ນ ຕາມທີ່ຂ້ອຍໄລ່ເບິ່ງນີ້ ອີກປະມານສອງກ່ອງ ສອງແກັດບໍ່? ແມ່ນ ເພາະວ່າໂຕນີ້ນີ້ມັນກໍຫ້າແຜ່ນແດ່ ຫ້າແຜ່ນນີ້ເສດ ມັນຊິມີເສດ ມັນຊິມີເສດນີ້ ເສດໂຕນີ້ນີ້ເພິ່ນຈະເອົາສີຂາວຂຶ້ນ ເພິ່ນເວົ້າ ເສດໜ້າໂຕນີ້ນີ້ເພິ່ນຊິເອົາສີຂາວຂຶ້ນ ແຕ່ຄຳວ່າເຮົາເກັບກໍແມ່ນຊິໄດ້ເກັບເທິງນີ້ ເກັບເທິງນີ້ ຖ້າໂຕນີ້ເປັນສີຂາວແລ້ວ ຂອບຂ້າງພວກນີ້ກໍຊິເປັນສີຂາວຄືກັນນີ້ ເອົາສີນີ້ຂຶ້ນກໍບໍ່ຄືອີກ ແມ່ນໆ ເຈົ້າໝັ້ນໃຈເນາະວ່າສອງ? ຂ້ອຍວ່າສອງແລ້ວ ເຈົ້າລອງນັບເບິ່ງເອົາ ສອງນີ້ໜ້າຊິພໍຢູ່ຕິ ໜຶ່ງແຜ່ນ ສອງແຜ່ນ ສາມແຜ່ນ ສີ່ແຜ່ນ ຫ້າແຜ່ນນີ້ ແກັດໜຶ່ງມັນມີຫົກບໍ່ ກະໂລໂຕນີ້ເນາະ ໂຕນີ້ນີ້ກ່ອງໜຶ່ງແລ້ວ ເອົາຕີໄປກ່ອງໜຶ່ງຊະ ບາດກ່ອງໜຶ່ງກະ ກ່ອງໜຶ່ງແມ່ນຕິດໂຕນີ້ ຕິດໂຕເທິງນີ້ ແຕ່ວ່າບ່ອນເຮືອນຄົວນັ້ນຄືແລ້ວແຫຼະ ແລ້ວເບິດແລ້ວ ຈົບແລ້ວເນາະຜູ້ຊ່ວຍເນາະ ແມ່ນ ຈົບເບິດແລ້ວ ຈົບແລ້ວ ແຕ່ວ່າມີແຕ່ເທົ່ານີ້ນີ້ເນາະ ມີແຕ່ເທົ່ານີ້ຊື່ ຫຼື ໃສ ມາພີ້ ບ່າວຈິດ ມາພີ້ ຫຼືວ່າໂຕນີ້ໄດ້ສະ ຂ້ອຍຊິຂໍຖາມໜ້ອຍໜຶ່ງ ເບິ່ງດູ ໄປ ເຂົ້າໄປເບິ່ງຂ້າງໃນເລີຍຊະເນາະ ກະເຊີນໄດ້ເຂົ້າມາແລ້ວ ໄປ ເນາະ ໃສ ໂຕໃດ ເອີ ນຳແຜ່ນນັ້ນຍັງມີອີກແຜ່ນໜຶ່ງຢູ່ເນາະ ສອງກ່ອງນະ ຂ້ອຍໄລ່ເບິ່ງນະ ສອງກ່ອງ ປະມານສອງກ່ອງ ແມ່ນ ໂຕນີ້ເດ້ ໂຕນີ້ນະເພິ່ນຕິດແລ້ວ ບໍ່ໄດ້ຍັງ ມັນກໍມີເສດມີຫຍັງມັນຢູ່ ໃນສ່ວນເລື່ອງໂຕນີ້ນັ້ນ ເປັນຈັ່ງໃດອັນນີ້ນະ ຄຳວ່າ ຄຳວ່າຊິມາຖາມຢູ່ນີ້ເປັນຈັ່ງໃດກໍ ຄຳວ່າອັນຜູ້ໃຫຍ່ເພິ່ນວ່າຊິເອົາຂຶ້ນກະບໍ່ໃຫ້ ເບື້ອງນີ້ນ້ອງດາວວ່າບໍ່ໄດ້ເອົາຂຶ້ນນະ ບໍ່ໄດ້ຂຶ້ນເບິ່ງ ໃຫ້ເອົາຂຶ້ນແຕ່ເບື້ອງນັ້ນເນາະ ແມ່ນໆ ເບື້ອງນັ້ນກັບເບື້ອງນັ້ນ ແມ່ນ ວ່າໂຕນີ້ແຫຼະ ຄຳວ່າກະໂລມັນເຫຼືອ ກະຄື ກະໄດ້ເວົ້າກັບນ້ອງດາວວ່າໃຫ້ເອົາຂຶ້ນຕາໜຶ່ງ ກະມັນເຫຼືອບໍ່? ເອີ ເອົາຂຶ້ນປະມານຊ່ຳນີ້ນະ ເອົາ ພໍມັນຄືນີ້ເນາະ ເອີ ເຮົາຊິປະໄວ້ແບບນີ້ເລີຍນີ້ບໍ່ໄດ້ວ່ານະ ເຮົາເອົາຂຶ້ນປະມານຕາໜຶ່ງ ຂ້ອຍວ່າຄືສີນັ້ນຢູ່ດອກ ໄດ້ຢູ່ດອກ ເພາະວ່າມັນຍັງແຜ່ນເຕັມນີ້ກໍຍັງສອງ ເຮົາຕັດອອກອັນໜຶ່ງນີ້ມັນໄດ້ສາມເດ້ນີ້ ແຜ່ນໜຶ່ງນີ້ມັນໄດ້ສາມເນາະ ສາມແລ້ວມັນກໍຢາກພໍນັ້ນແຫຼະ ສາມສີ່ແຜ່ນນີ້ກໍຢາກພໍແລ້ວ ໃຊ່ ທີ່ວ່າມັນມີບັນຫານະ ໃຫ້ແກ້ໄຂແນວໃດ? ໂຕນີ້ ບໍ່ແມ່ນໂຕນີ້ບໍ່? ໂຕນັ້ນກໍແມ່ນຄືກັນ ເພິ່ນວ່າຕ້ອງ ມັນເປັນແນວໃດ ເປັນແນວໃດ? ນ້ຳອ່າງ ອໍ ນ້ຳອ່າງແບບນີ້ ແມ່ນ ບັດນີ້ນ້ອງດາວເພິ່ນວ່າເພິ່ນຊິປາດນີ້ ແລ້ວລົງພີ້ ປາດລົງພີ້ ໂຕນີ້ມັນກໍບໍ່ອ່າງ ກໍບໍ່ເຖິງຂັ້ນວ່າອ່າງຫຼາຍ ໄລ່ຢູ່ໂຕນີ້ ບັດນີ້ແຫຼະເພິ່ນວ່າເພິ່ນບໍ່ມັກບັງນີ້ ເພິ່ນຢາກເອົານ້ຳມາອອກພີ້ ມັນຊ່ອງຊິສູງເດ້ຊັ້ນ ແມ່ນບໍ່? ສູງແຫຼະເພິ່ນ ບັດນີ້ເພິ່ນຊິແກ້ໄຂແຫຼະ ເພິ່ນຊິແກະບັງຫັ້ນ ແກະພີ້ແຫຼະ ແກ້ໄດ້ບໍ່? ຮະ? ແກ້ໄດ້ບໍ່? ເຮົາຕ້ອງໃຊ້ເພິ່ນແກະ ເອີ ແນວໃດມັນກໍຕ້ອງເສຍຢູ່ແລ້ວ ອັນແຜ່ນໜຶ່ງ ຫຼືວ່າສອງແຜ່ນ ເຂົາໄດ້ມ້າງມັນແຫຼະເນາະ ທຸກແຜ່ນໜຶ່ງຢູ່ເນາະ ແມ່ນ ແລ້ວເຮົາກໍຕ້ອງນັ້ນ ແຕ່ບັດນີ້ແຫຼະ ໄລ່ມາພີ້ ໄລ່ອອກມາ ເພິ່ນຊິເຈາະໝ່ອງນີ້ ເພິ່ນວ່າ ເຈາະພີ້ໃຫ້ມັນຕົງພີ້ ເພິ່ນຊິປູມານະ ເພິ່ນຊິ ບໍລິເວນນີ້ນະ ເພິ່ນຊິເຮັດຕ່ຳ ບໍລິເວນນ້ຳອອກນີ້ ເຮັດຕ່ຳໄວ້ຫັ້ນນະ ແຕ່ພີ້ມັນຢາກສູງກໍຢ່າມັນ ເພິ່ນກໍແລ້ວແຕ່ເພິ່ນຫາ ຕາມທີ່ບ່າວວຽງແນະນຳເພິ່ນມື້ເຊົ້ານີ້ນະ ຄຳວ່າມັນນັ້ນອ່າງຢູ່ຫັ້ນກໍປາດຫັ້ນແຫຼະ ປັບໃຫ້ມັນຕົງກັນເລີຍ ແບບບໍ່ຕ້ອງເອົາມາພີ້ ປັບໃຫ້ມັນຕົງກັນເລີຍ ໃຫ້ມັນຕ່ຳຢູ່ຫັ້ນ ຄຳແປງກໍແປງຕ່ຳຢູ່ຫັ້ນເລີຍຫັ້ນນະ ຄຳວ່າເພິ່ນຊິນັ້ນ ດຽວຊື້ກະໂລມາແລ້ວຈັ່ງຊິຄຸຍກັບເພິ່ນໃໝ່ອີກເທື່ອໜຶ່ງ ສະແດງວ່າແຕ່ກະໂລນີ້ເຮົາຕ້ອງໄດ້ຊື້ໃໝ່ແນ່ນີ້ແມ່ນບໍ່? ກໍຊື້ມາສອງ ຊ່ຳຂ້ອຍເວົ້າຫັ້ນແຫຼະກ່ອນ ຊື້ສອງແກັດກ່ອນ ແມ່ນ ຊື້ສອງແກັດກ່ອນ ຫຼືວ່າເພິ່ນຢາກ ທາງຜູ້ໃຫຍ່ເພິ່ນວ່າຊິເອົາຂຶ້ນອີກກະ ດຽວເພິ່ນເບິ່ງຄລິບນີ້ ຄັນເພິ່ນວ່າຊິເອົາຂຶ້ນອີກ ຫຼືວ່າແນວໃດກະຈັ່ງນັ້ນນະ ແຕ່ວ່າຄັນບໍ່ແກ້ໄຂນີ້ບໍ່ໄດ້ແມ່ນບໍ່? ບໍ່ໄດ້ ມັນຍັງອ່າງເດ້ ອ່າງແມ່ນບໍ່? ອ່າງ ເພິ່ນກໍໃຫ້ບ່າວວຽງ ອັນ ເພິ່ນທັກມາຫາບ່າວວຽງຢູ່ ເພິ່ນຢາກໃຫ້ບ່າວວຽງຊ່ວຍແກ້ໄຂໃນໂຕນີ້ແຫຼະ ບັດນີ້ແຫຼະ ກໍເລີຍຊິຄຸຍກັບນ້ອງລາວອີກເທື່ອໜຶ່ງຫັ້ນນະ ເພາະ ວ່ານ້ອງບໍ່ຢູ່ຕອນນີ້ກະ ແຕ່ໃນຄວາມຄິດນ້ອງເພິ່ນວ່າຕ້ອງໄດ້ແກ້ໄຂ ຕ້ອງເອົາ ຢາກເອົາລົງ ນ້ຳລົງພຸ້ນ. ແມ່ນ ເປັນຫຍັງ ບັດນີ້ແຫຼະ ຖ້າເອົາລົງພີ້ແຫຼະ ມັນຊິໄດ້ແກະຫຼາຍແຜ່ນແຫຼະ ມັນຊິສູນເສຍຫຼາຍນະ ຕາມອັນທີ່ບ່າວວຽງຄິດເນາະ ເພາະວ່າເຮົາໄດ້ຕິດແຫຼະ ມັນຄັກແຫຼະ ມັນຊິແຕກ. ເວົ້າງ່າຍໆຊະ ຟັງເບິ່ງກ່ອນ ແລ້ວຄຸຍກັນໃໝ່. ເປັນແນວນີ້ນີ້ພີ່ນ້ອງເອີຍ. ໄປເນາະ. ໂດຍ. ປ້າ ລົມ. ນະ ພີ່ນ້ອງເນາະ ຄລິບນີ້ກະຊິປະມານນີ້ກ່ອນພີ່ນ້ອງ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຄລິບນີ້ກໍຊິລ່ຳລາພໍ່ແມ່ພີ່ນ້ອງໄປແລ້ວ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີເນາະ.